ສະບາຍດີທ່ານຜູ້ຊົມ, ມື້ນີ້ວັນທີ 11 ເດືອນທີ 2 2025. ສຳລັບມື້ນີ້ ຂ້າພະເຈົ້າກໍໄດ້ຕິດຕໍ່ຫາທີມງານລົດຈົກ ລົດດຸດ ເພາະວ່າສືບເນື່ອງມາຈາກຄລິບກ່ອນໜ້ານີ້ ກໍເອົາລຸງມາຈົກ ແຕ່ວ່າລົດລາວກໍໜ້ອຍ ເຮັດໃຫ້ການຈົກນັ້ນເປັນໄປຄ່ອນຂ້າງໄດ້ຍາກ ແລ້ວກໍພິກແພງ ເລີຍຕັດສິນໃຈຈ້າງ. ນີ້ກໍບໍ່ຮູ້ວ່າຊິໄດ້ຈັກລົດທ່ານຜູ້ຊົມ, ກໍເລີ່ມການຈົກໜອງ ຈົກໜອງກໍບໍ່ໃຫຍ່ດອກທ່ານຜູ້ຊົມ, ຢາກຈົກໃຫ້ມັນພໍໄດ້ດິນໄປຖົມໜ້າທາງ, ຖ້າບໍ່ຖົມມັນ ນ້ຳມັນຊິເຂົ້າ ແລະ ຄາດກະວ່າ 50 ລົດ ແຕ່ວ່າຈົກຕົວຈິງ 50 ລົດຊິເຕັມບໍ່ ຫຼືຊິເຫຼືອ ຕິດຕາມຕອນຕໍ່ໄປທ່ານຜູ້ຊົມ. ເພາະວ່າຊັ້ນເຫຼືອກໍທັງປ້ານາງ ແລ້ວກໍປ້າວຽງແກ້ວ ເພິ່ນກໍຢາກໄດ້ ເພິ່ນກໍຢາກເອົາໄປຖົມດິນເຮືອນຢູ່ໃນເພິ່ນ. ນີ້ກໍສ່ວນໜຶ່ງກໍບຸກເບີກ ຕາມລາຄາການຈົກຫັ້ນ ເວົ້າກັນກັບໂຊເຟີລົດຈົກເຈົ້າຂອງລົດນີ້ ວ່າລົດໜຶ່ງ 300,000 ທ່ານຜູ້ຊົມ, ແຕ່ວ່າຈົກຕົວຈິງມັນຊິໄດ້ຈັກລົດກໍຄູນເອົາແຫຼະທ່ານຜູ້ຊົມ. ແລະໃນຫັ້ນກໍໃຫ້ເພິ່ນຈົກຄອງສາຍໄກແດ່ ເພາະວ່າຈົກບໍ່ສຸດມື້ນັ້ນ. ແລະຈົກຄອງສາຍໄກນີ້ເພິ່ນໄລ່ຢູ່ 2.5 ລ້ານ ໃນນາໄຮ່ໜຶ່ງຫັ້ນນະທ່ານຜູ້ຊົມ. ແລະໃນຫັ້ນກໍຍັງຕ້ອງໄດ້ບຸກເບີກ ຫຼືວ່າເກດດິນທີ່ທາງລຸງຂ້າພະເຈົ້າໄດ້ຈົກໃນເມື່ອກ່ອນ ປະມານ 12 ລົດນີ້ແຫຼະ, ລົດໜຶ່ງ 50,000 ກີບ ກໍຕ້ອງໄດ້ບວກ ຖືວ່າສະຫຼຸບແລ້ວໄດ້ມື້ນີ້ປະມານ 60 ປາຍລົດທ່ານຜູ້ຊົມ. ໂອ້ ມາບວກກັບໂຕເກົ່າປີກາຍອີກ 10 ກວ່າລົດນີ້ ແລ້ວກະໂຕທີ່ລຸງຈົກອີກກໍປະມານ 80 ປາຍກວ່າລົດທ່ານຜູ້ຊົມ. ສະຫຼຸບແລ້ວເພື່ອຈະຖົມ ແຕ່ຍັງບໍ່ທັນເຕັມດອກທ່ານຜູ້ຊົມ, ກໍເອົາສ່ຳນີ້ກ່ອນ. ກໍໜັກເຕີບທ່ານຜູ້ຊົມ, ທັງໂຕເກົ່າ ໂຕໃໝ່ ໂຕປີກາຍ ປີນີ້ ແລະ ທັງລຸງແດ່ ກໍລາວໆປະມານ 20 ປາຍແກ່ໆ ນະທ່ານຜູ້ຊົມ. ເອົາ ສຳລັບຄລິບນີ້ຂໍກ່າວສະບາຍດີ ບາຍທ່ານຜູ້ຊົມ.